ສຳລັບລະຫັດ 2FA ໃຜມີບັນຫາເນາະ ໃສ່ແລ້ວເຂົ້າບໍ່ໄດ້ ໃສ່ມາແລ້ວແຈ້ງເຕືອນວ່າລະຫັດ 2FA ບໍ່ຖືກຕ້ອງເນາະ ໃນຄລິບນີ້ຈະມາສອນວິທີແກ້ເນາະ. ເຮົາໃສ່ຖືກຕ້ອງແລ້ວ ແຕ່ວ່າຍັງເຂົ້າບໍ່ໄດ້ເນາະ. ໜຶ່ງ ຄືໂມງບໍ່ຖືກ ຫຼືວ່າເວລາໃນໂທລະສັບຂອງເຮົາບໍ່ຖືກເນາະ ແລະ ສອງ ພູມິພາກໃນໂທລະສັບຂອງເຮົາບໍ່ຖືກ. ໃນຄລິບນີ້ດຽວຈະໄປສອນແກ້ນຳກັນເນາະ. ດຽວຈະທົດລອງເຂົ້າໃຫ້ເບິ່ງເດີເນາະ. ຕອນນີ້ຂອງຂ້ອຍກໍເຂົ້າບໍ່ໄດ້ຄືກັນເນາະ. ດຽວຂ້ອຍຈະຄັດລອກມາວາງໃສ່ໃຫ້ເບິ່ງ. ເອົາລະຫັດ 2FA ໂຕປັດຈຸບັນຂອງເຮົານັ້ນແຫຼະມາວາງໃສ່ເນາະ, ຄັດລອກ ແລ້ວກໍມາວາງໃສ່ ປຶບ ເຫັນບໍ່? ແຈ້ງເຕືອນມາວ່າລະຫັດ 2FA ບໍ່ຖືກຕ້ອງ ສົ່ງເທົ່າໃດກໍບໍ່ໄດ້. ເປັນຄືກັນບໍ່? ດຽວຄລິບນີ້ຈະໄປສອນວິທີແກ້ໄຂເນາະ. ມັນໂມງບໍ່ຖືກ ແລ້ວກໍພູມິພາກໃນໂທລະສັບເຮົາບໍ່ຖືກເນາະ. ກ່ອນອື່ນໃຫ້ເຮົາໄປທີ່ແອັບການຕັ້ງຄ່າຂອງເຮົາເດີເນາະ. ກົດອອກຈາກໜ້ານີ້ກ່ອນເນາະ, ກົດອອກຈາກໜ້ານີ້ກ່ອນ. ຫຼັງຈາກນັ້ນມາເລື່ອນຫາການຕັ້ງຄ່າຂອງເຮົາ, ກົດເຂົ້າໄປໃນການຕັ້ງຄ່າ. ຫຼັງຈາກນັ້ນເລື່ອນມາຫາຄຳວ່າທົ່ວໄປ, ຢູ່ລຸ່ມນີ້ ທົ່ວໄປ, ກົດເຂົ້າໄປໄດ້ເລີຍ. ແລ້ວເດ້ງມາໜ້ານີ້ເນາະ, ເດ້ງມາໜ້ານີ້ ເລື່ອນຂຶ້ນໄປນະ, ເລື່ອນຂຶ້ນໄປ ໄປຫາຄຳວ່າພູມິພາກ ແລະ ວັນທີ ແລະ ເວລາ, ສອງອັນນີ້ແຫຼະເຮົາຈະໄປແກ້ໄຂເນາະ. ຂັ້ນຕອນທີໜຶ່ງ ມາແກ້ໄຂພູມິພາກກ່ອນ ອັນແລກເນາະ, ມາແກ້ໄຂກ່ອນ. ເຂົ້າໄປເບິ່ງວ່າພູມິພາກຖືກບໍ່ເນາະ. ໂອ້ ຕອນນີ້ກະຢູ່ທີ່ສະຫະລັດອາເມລິກາເນາະ, ພູມິພາກຂອງເຮົາ. ເຮົາຕ້ອງແກ້ໄຂກັບມາເປັນລາວເນາະ, ເຮົາຕ້ອງແກ້ໄຂເນາະ, ກົດເຂົ້າໄປໄດ້ເລີຍ. ກົດເຂົ້າໄປແລ້ວມາເລືອກຫາຄຳວ່າລາວເນາະ, ມາເລືອກຫາປະເທດລາວເຮົາ. ຕອນນີ້ເຫັນແລ້ວເນາະ, ເຫັນແລ້ວເຮົາກໍກົດເຂົ້າໄປໄດ້ເລີຍເນາະ. ກົດເຂົ້າໄປແລ້ວເພິ່ນເດ້ງຖາມຂຶ້ນມາ ເຮົາກໍກົດປ່ຽນມາເປັນລາວເນາະ, ກົດປ່ຽນເປັນລາວ. ຫຼັງຈາກນັ້ນຈະເດ້ງມາໜ້ານີ້ເນາະ, ຖືວ່າປ່ຽນມາສຳເລັດແລ້ວເນາະ. ຖ້າວ່າປ່ຽນມາສຳເລັດແລ້ວຈະຂຶ້ນພູມິພາກລາວແບບນີ້. ເທົ່ານີ້ຖືວ່າສຳເລັດສຳລັບການປ່ຽນພູມິພາກເນາະ. ບາດນີ້ກົດຍ້ອນກັບຄືນໂຕນີ້, ກົດຍ້ອນກັບຄືນ ແລ້ວມາກົດໃສ່ໂຕທີສອງ. ບາດນີ້ເຮົາຈະໄປຕັ້ງວັນທີ ແລະ ເວລາເນາະ, ກົດເຂົ້າໂຕທີສອງໄດ້ເລີຍ. ຫຼັງຈາກນັ້ນຈະເດ້ງມາໜ້ານີ້ເນາະ, ເດ້ງມາໜ້ານີ້ໃຫ້ເຮົາມາກວດອັນແລກກໍຄືວັນທີ ເດືອນ ປີ. ຖ້າວ່າຂອງໃຜບໍ່ຖືກ ປັດຈຸບັນແມ່ນແກ້ໄຂໃຫ້ຖືກຕ້ອງເນາະ, ໂຕນີ້ແມ່ນຖືກຕ້ອງແລ້ວຂອງຂ້ອຍເນາະ. ແລະ ໂຕທີສອງມາໃຫ້ມາແກ້ໄຂໂມງເນາະ ຫຼືວ່າເວລາ, ຕັ້ງໃສ່ເວລາປັດຈຸບັນເນາະ, ທຽບໃສ່ກັບໂຕໃດກໍໄດ້, ທຽບໃສ່ກັບເຄື່ອງອື່ນກໍໄດ້ເນາະ. ໂຕນີ້ແມ່ນຂ້ອຍຈະແກ້ໄຂເປັນເວລາປັດຈຸບັນເນາະ ຈຶ່ງຈະສາມາດໃຊ້ໄດ້. ຫຼືວ່າທາງທີ່ງ່າຍກໍຄື ຖ້າວ່າໃຜມີຕັ້ງຄ່າອັດຕະໂນມັດ ໂຕນີ້ແມ່ນແຮງງ່າຍເລີຍ, ກົດເປີດເລີຍເນາະ. ດຽວຂ້ອຍຈະກົດເປີດໃຫ້ເບິ່ງນີ້ເນາະ. ຖ້າວ່າໃຜບໍ່ຢາກເລືອກເວລາ ກໍກົດຕັ້ງຄ່າອັດຕະໂນມັດໂຕນີ້ເນາະ, ຫຼັງຈາກນັ້ນກໍກົດຍ້ອນກັບ. ເທົ່ານີ້ຖືວ່າໂມງຂອງເຮົາຖືກຕ້ອງ ແລະ ພູມິພາກຖືກຕ້ອງແລ້ວເນາະ. ດຽວເຮົາຈະລອງເຂົ້າໃຫ້ເບິ່ງເດີ, ເຂົ້າສູ່ລະບົບຂອງ XR Trade ເນາະ. ມາທີ່ແອັບ Authenticator ເນາະ, ໄປຄັດລອກເອົາລະຫັດ 2FA ໃໝ່. ໄປຄັດລອກເອົາລະຫັດ 2FA ຂອງເຮົາ, ໂຕທີ່ເຮົາຄັດລອກເມື່ອກີ້ນີ້ເນາະ, ລອງຄັດລອກເບິ່ງປຶບ. ຫຼັງຈາກນັ້ນອອກມາທີ່ XR Trade ແລ້ວກົດວາງໃສ່, ກົດສົ່ງ. ເທົ່ານີ້ ຖ້າວ່າແນວນີ້ຖືວ່າເຂົ້າໄດ້ສຳເລັດເນາະ, ເພາະວ່າໂມງຂອງເຮົາກໍຖືກ, ເວລາຂອງເຮົາກໍຖືກເນາະ. ໂມງເວລາຖືກແລ້ວ ແລ້ວກໍພູມິພາກຖືກແລ້ວ ກໍຖືວ່າສາມາດເຂົ້າໄດ້ປົກກະຕິເນາະ. ທີ່ລະຫັດ 2FA ເຂົ້າບໍ່ໄດ້ກໍຄື ໜຶ່ງ ມັນບໍ່ແມ່ນຂອງມັນເອງເນາະ, ບໍ່ແມ່ນໂຕທີ່ເຮົາຕັ້ງ ແລະ ສອງ ຖ້າວ່າມັນແມ່ນໂຕທີ່ເຮົາຕັ້ງແລ້ວ ກໍຄືໂມງເວລາບໍ່ຖືກ ແລະ ພູມິພາກບໍ່ຖືກ, ໃຫ້ມາແກ້ຕາມຄລິບນີ້ເລີຍເນາະ.